ສະບາຍດີ, ມື້ນີ້ຂ້ອຍຊິສອນເລື່ອງຄຳນຳໜ້ານຳ. ການຮຽນເລື່ອງຄຳນຳໜ້ານຳ ຫຼື articles ແມ່ນບົດຮຽນທີ່ຍາກຫຼາຍສຳລັບຄົນລາວ, ເພາະວ່າໃນພາສາລາວກໍບໍ່ມີຄຳນຳໜ້ານຳ. ສະນັ້ນມື້ນີ້ຂ້ອຍຊິສອນສອງກົດເລື່ອງຄຳນຳໜ້ານຳ. ພາສາອັງກິດໄດ້ແຍກຄຳນຳໜ້ານຳເປັນສອງປະເພດ. ປະເພດໜຶ່ງ ເຈົ້າຊິໃຊ້ຄຳນຳໜ້ານຳ the ເມື່ອເຈົ້າກຳລັງເວົ້າເລື່ອງຄຳນຳທີ່ເຈາະຈົງ. ແຕ່ວ່າຖ້າຫາກເຈົ້າກຳລັງເວົ້າເລື່ອງຄຳນຳທີ່ບໍ່ເຈາະຈົງ, ເຈົ້າຊິເພີ່ມຄຳນຳໜ້ານຳ a ຫຼື an. ຢ່າງເຊັ່ນ, ຖ້າຫາກຂ້ອຍເວົ້າວ່າ I want to watch the movie ແປວ່າຂ້ອຍຢາກເບິ່ງໜັງນັ້ນ. ກໍໃນສະຖານະການນີ້ the ໄດ້ອະທິບາຍເລື່ອງໜັງທີ່ເຈາະຈົງທີ່ຂ້ອຍຢາກເບິ່ງ. ແຕ່ວ່າຖ້າຫາກຂ້ອຍໃຊ້ຄຳວ່າ a, I want to watch a movie ກໍແປວ່າຂ້ອຍຢາກເບິ່ງໜັງ. ຂ້ອຍໜ້າຈະເບິ່ງໜັງໄທ, ໜັງຝຣັ່ງ ຫຼື ຮັກອີ່ຫຼີ. ກໍໜັງໃດກໍໄດ້. ອີກຕົວຢ່າງຄືວ່າ I saw an elephant ກໍ I saw an elephant ແປວ່າຂ້ອຍໄດ້ເຫັນຊ້າງ. ແລະ ນີ້ອະທິບາຍວ່າກໍບໍ່ແມ່ນເປັນຊ້າງທີ່ເຈາະຈົງ, ເພາະວ່າຂ້ອຍໃຊ້ຄຳວ່າ an ໜ້າຈະເປັນຊ້າງໂຕໃດກໍໄດ້. ໂອເຄ, ສະຫຼຸບກົດໜຶ່ງ, ຖ້າຫາກເຈົ້າກຳລັງເວົ້າເລື່ອງຄຳນຳທີ່ເຈາະຈົງ, ເຈົ້າຊິເພີ່ມຄຳນຳໜ້ານຳ the. ແຕ່ຖ້າເຈົ້າກຳລັງເວົ້າເລື່ອງຄຳນຳທີ່ບໍ່ເຈາະຈົງ, ເຈົ້າຊິເພີ່ມຄຳນຳໜ້ານຳ a ຫຼື an. ກົດທີສອງ ຊິອະທິບາຍເລື່ອງ a ແລະ an ວ່າຊິໃຊ້ a ແລະ an ໃນສະຖານະການໃດ. ກົດນີ້ກ່ຽວກັບສຽງຂອງຄຳນຳ. ຖ້າຫາກຄຳນຳມີສຽງສະຫຼັດ, ເຈົ້າຊິເພີ່ມ an ແລະ ສຽງສະຫຼັດເປັນ a, e, i, o ແລະ u. ແຕ່ຖ້າຫາກຄຳນຳບໍ່ມີສຽງສະຫຼັດ, ມີສຽງພະຍັນຊະນະ, ເຈົ້າຊິໃຊ້ຄຳວ່າ a. ກັບຄຳນຳໜ້ານຳ an ເຈົ້າສາມາດໃຊ້ກັບຫຼາຍຄຳນຳແບບນີ້ an apple, an orange, an eye, an egg ແລະ an hour. ກັບຄຳວ່າ hour ເປັນຍາກໜ້ອຍໜຶ່ງ ເພາະວ່າຊິເລີ່ມກັບໂຕ h ແຕ່ວ່າມີສຽງ r ມີສຽງສະຫຼັດ. ສະນັ້ນກັບຄຳວ່າ hour ຊິເພີ່ມຄຳນຳໜ້ານຳ an, an hour. ກັບຄຳນຳໜ້ານຳ a ສາມາດໃຊ້ກັບຫຼາຍຄຳນຳແບບນີ້ a computer, a camera, a moped, a dog ແລະ a horse. ຈື່ໄວ້ວ່າ an ຊິໃຊ້ກັບຄຳນຳທີ່ມີສຽງສະຫຼັດ, ແຕ່ຊິໃຊ້ຄຳວ່າ a ເມື່ອເຈົ້າກຳລັງໃຊ້ຄຳນຳທີ່ມີສຽງພະຍັນຊະນະ. ຢ່າລືມກົດຖືກໃຈໃນ Facebook. ຂໍຂອບໃຈ. I am gonna eat pickled fish sauce ແປວ່າ ຂ້ອຍຊິໄປກິນປາແດກ. ອີ່ຫຼີຕິ? ເຈົ້າແຊ່ງຫວາ? ເຈົ້າກິນເປັນບໍ່? ກິນເປັນ. ມັນຫອມຫຼາຍ.